ະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2024. ວັນທີ 25 ມີນາ 2025 ພະແນກພະລັງງານ ແລະ ບໍ່ແຮ່ແຂວງອຸດົມໄຊ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2024 ທີ່ຫ້ອງປະຊຸມລັດວິສາຫະກິດໄຟຟ້າລາວແຂວງອຸດົມໄຊ ໂດຍການເປັນປະທານຂອງທ່ານ ອາລຸນ ບຸນວິໄລ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ມີເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ຮອງພະແນກ, ຫົວໜ້າຫ້ອງການພະລັງງານ ແລະ ບໍ່ແຮ່ເຈັດເມືອງ, ຜູ້ປະກອບການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຜົນງານດີເດັ່ນຫຼາຍດ້ານໃນໄລຍະໜຶ່ງປີຜ່ານມາ, ຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້. ປັດຈຸບັນທົ່ວແຂວງມີແຫຼ່ງຜະລິດໄຟຟ້າສີ່ແຫ່ງ, ມີກຳລັງຕິດຕັ້ງ 52,085 ເມກາວັດ, ສາມາດຜະລິດພະລັງງານໄດ້ເຖິງ 217.59 ກິໂລວັດໂມງຕໍ່ປີ. ໂຄງການພັດທະນາແຫຼ່ງຜະລິດພະລັງງານໄຟຟ້າຢູ່ໃນຂັ້ນຕອນ MOU, PDA ແລະ CA ທັງໝົດມີ 12 ໂຄງການ, ມີກຳລັງຕິດຕັ້ງ 6,500 ກວ່າເມກາວັດ. ໃນນີ້ ຂັ້ນສູນກາງອະນຸມັດມີເຈັດໂຄງການ, ພະລັງງານແສງຕາເວັນຫ້າໂຄງການ, ພະລັງງານລົມໜຶ່ງໂຄງການ, ມີກຳລັງຕິດຕັ້ງ 6,470 ເມກາວັດ ແລະ ຂັ້ນແຂວງອະນຸມັດມີຫ້າໂຄງການ, ກຳລັງຕິດຕັ້ງ 30 ເມກາວັດ, ມີສະຖານີໄຟຟ້າແຮງສູງ 11 ແຫ່ງ, ໃນນີ້ສະຖານີ 230 ກິໂລໂວນໜຶ່ງແຫ່ງ ແລະ 115 ກິໂລໂວນ 10 ແຫ່ງ, ມີລະບົບສາຍສົ່ງໄຟຟ້າຂະໜາດ 230, 115, 22, 12.7 ແລະ 0.4 ກິໂລໂວນ, ມີຄວາມຍາວທັງໝົດ 2,800 ກວ່າກິໂລແມັດວົງຈອນ. ມາຮອດປັດຈຸບັນ, ອັດຕາການເຂົ້າເຖິງໄຟຟ້າ 100% ຂອງເທດສະບານ ມີໄຟຟ້າໃຊ້ແລ້ວ 95% ຂອງຈຳນວນບ້ານ, 95% ຂອງຈຳນວນຄົວເຮືອນມີໄຟຟ້າຊົມໃຊ້ແລ້ວ. ມີບໍລິສັດເຄື່ອນໄຫວດຳເນີນທຸລະກິດໄຟຟ້າພາຍໃນແຂວງທັງໝົດ 18 ບໍລິສັດ, ໄດ້ສຳຫຼວດສ້າງແຜນທໍລະນີສາດ ແຮ່ທາດພື້ນຖານສຳເລັດແລ້ວ 100% ຂອງເນື້ອທີ່ທົ່ວແຂວງ. ປັດຈຸບັນ, ການສຳຫຼວດສ້າງແຜນທີ່ທໍລະນີສາດແຮ່ທາດພື້ນຖານມາດຕາສ່ວນ 1:200,000 ສຳເລັດ 100% ຂອງເນື້ອທີ່ທົ່ວແຂວງ, ໄດ້ພົບຈຸດປາກົດແຮ່ທາດ, ພ້ອມທັງໄດ້ເກັບຕົວຢ່າງ ແລະ ຄ່າພິກັດ 74 ຈຸດ, ມີແຮ່ທາດ 16 ຊະນິດ. ທົ່ວແຂວງມີບໍລິສັດທີ່ໄດ້ຮັບອະນຸຍາດຂຸດຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ທາດຂັ້ນສູນກາງ ແລະ ຂັ້ນແຂວງອະນຸມັດທັງໝົດ 50 ບໍລິສັດ, ມີ 57 ກິດຈະການ. ໃນນັ້ນ, ການປະຕິບັດງານຊອກຄົ້ນ ແລະ ສຳຫຼວດແຮ່ທາດມີຫົກໂຄງການ ແລະ ໜຶ່ງໂຄງການຮ່ວມມືຂັ້ນສູນກາງອະນຸມັດ. ໂຄງການດຳເນີນຂຸດຄົ້ນປຸງແຕ່ງຈຳໜ່າຍແຮ່ທາດມີ 14 ບໍລິສັດ, 51 ກິດຈະການ. ໃນນັ້ນ, ຂັ້ນສູນກາງອະນຸມັດໃນການຂຸດຄົ້ນມີເກົ້າບໍລິສັດ, 13 ກິດຈະການ. ຂັ້ນເມືອງ, ແຂວງອະນຸມັດແຮ່ທາດອະໂລຫະ, ຫີນປູນ, ບາຣິດ ມີ 35 ບໍລິສັດ, ມີ 38 ກິດຈະການ. ຜ່ານການຈັດຕັ້ງປະຕິບັດແຜນພັດທະນາພະລັງງານ ແລະ ບໍ່ແຮ່ 4 ປີຜ່ານມາ, ທຽບໃສ່ແຜນ 5 ປີ, ເຊິ່ງປະກອບມີຫ້າເປົ້າໝາຍລວມ, ມີແປດຄາດໝາຍຕົ້ນຕໍ ແລະ ມີ 25 ວຽກຈຸດສຸມ, ມີ 55 ໂຄງການ, ມີສາມນະໂຍບາຍ, ສີ່ກົນໄກ ແລະ 12 ມາດຕະການຈັດຕັ້ງປະຕິບັດ, ສາມາດຕີລາຄາ ແລະ ຢັ້ງຢືນໄດ້ວ່າ ການພັດທະນາພະລັງງານ ແລະ ບໍ່ແຮ່ ແມ່ນເຮັດຖືກຕ້ອງຕາມທິດທາງ ແລະ ແຜນນະໂຍບາຍປ່ຽນແປງໃໝ່ຂອງພັກ ແລະ ກົດໝາຍຂອງລັດ ແລະ ມີໜ້າວຽກດຳເນີນໄປຕາມແຜນ ແລະ ບັນລຸເກີນແຜນການ.